ຄິດຫຼາຍວ່າ ໂອ້ຍ ເຂົ້ານ້ຳກໍບໍ່ມີ ວ່າເຮັດຈັ່ງໃດເນາະ ຫາເງິນຫາຄຳກໍບໍ່ໄດ້. ຜູ້ດຽວຫາ. ໂດຍ ກໍເມື່ອຍຄິດ ຈົນນ້ຳຕາອອກກ່ອນເລີຍ. ວ່າໄປຫາແມ່ຢູ່ບ້ານກໍບໍ່ມີເຂົ້າກິນຄືກັນ. ແມ່ກໍບໍ່ມີເຂົ້າກິນອີກ. ໂດຍ. ໂທຫາຢູ່ບໍ່ ຫຼືວ່າໄປຫາມາແລ້ວ? ໄປຫາແລ້ວເຂົາ ຕອນນັ້ນສົງໄສໄປຂຶ້ນໄປຫາ. ທາງນັ້ນກໍອຶດເຂົ້າຄືກັນ. ໂດຍ ບໍ່ມີເຂົ້າກິນຄືກັນ. ທາງໃດກໍພໍແລ້ວເນາະ. ຈັກຄົນທາງນັ້ນຄືວ່າບໍ່ມີເຂົ້າກິນ? ເຂົາເຈົ້ານະ ສາມຄົນ. ຄອບຄົວສາມຄົນເນາະ. ໂດຍ ເຂົາຜູ້ໃຫຍ່ໝົດ ຫຼານຜູ້ໜຶ່ງ. ຄິດເມື່ອຍ ຄິດອຸກ ຄິດອັ່ງ ຄິດທໍ້ໄປເບິດ. ໂດຍ. ເວລານອນຄິດມາຫຼາຍໆເນາະ ຈະນອນກໍບໍ່ຫຼັບ. ແມ່ນນັ້ນແຫຼະພີ່ນ້ອງເອີຍ ຄົນແບບ ທຸກກໍຫຼາຍ. ຄັນຫົວຄິດຜູ້ເປັນພໍ່ເປັນແມ່ນີ້ນະ ແບບເຮົາບໍ່ມີອີ່ຫຍັງຫັ້ນນະ ມັນກໍໃຊ້ຄວາມຄິດເປັນທຳມະດາເດ້. ນັ່ງບໍ່ບາດ ນະ ຄົນເມື່ອຍນັ່ງໂຍກກໍໄດ້. ເອົາມາບັດໃຫ້ບາດນີ້. ໃຫ້ໂລດແຫຼະ ມັນຊິໄດ້ປ່ອຍວາງ ເຂົາຮຽກວ່າລະບາຍເນາະ ລະບາຍຄວາມທຸກ ຄວາມຕື້ນຕັນ. ທາງແມ່ກໍບໍ່ມີ ທາງນີ້ກໍບໍ່ມີ. ຈະໄປທາງໃດກໍອຸກໃຈ. ລູກກໍຫຼາຍບາດ. ລູກກໍຫຼາຍ ກໍບໍ່ມີລູກໃຫ້ແດ່. ບໍ່ມີແລ້ວເດ້ ເຂົາອອກມາ ກໍເຮົານີ້ແຫຼະເປັນຜູ້ໃຫ້ເຂົາອອກມາ ລູກກໍຕິ ອອກມາບັດບໍ່ກຸ້ມບໍ່ຄຸ້ມເຂົາໄດ້. ກາງຄືນກໍອຸກແລ້ວ ນ້ຳຕາອອກແລ້ວ ກາງຄືນກໍນອນ. ຜົວຮູ້ຢູ່ບໍ່ວ່າເມຍນ້ຳຕາອອກ? ຫຶ? ບໍ່ຈັກ. ບອກຜົວຢູ່ບໍ່ວ່າເຮົາໄຫ້ເຮົາອຸກ ນ້ຳຕາເຮົາອອກ? ຄິດຫຼາຍເນາະ. ກິນເຂົ້າກໍບໍ່ແຊບ. ຢູ່ນຳພໍ່ຢູ່ນີ້ ຖ້າກິນເຂົ້າຢູ່ນີ້. ບໍ່ ບໍ່ ໃຊ່ ແຕ່ວ່າຝົນຕົກແລ້ວມັນບໍ່ສາດນີ້. ງົວໃຜຊະ ຫວ່າງໃດນີ້ ຄືວ່າເຕັມຢູ່ນີ້? ງົວລູກນະ. ເຂົາເຈົ້າມີງົວຫຼາຍປານນັ້ນບໍ່? ໂດຍ ເພື່ອນລາວ. ເຮືອນຄົກຊີນະ. ໂດຍ. ປາດ ໂຕງົວລາວເນາະ. ມັນຮົ່ວເດ້. ອັນນີ້ຕ້ອງເອົາແບບ ເອົາໄມ້ນີ້ດັນໆຂຶ້ນ ເພາະວ່າສັງກະສີນີ້ເດ້ ມັນເຫຼື້ອມກັນບໍ່ຫຼາຍເດ້ ເວລາມຸງນະ. ເວລາມຸງມັນຕ້ອງຊ້ອນກັນແບບ ຊ້ອນໜາໆ ຊ້ອນຫຼາຍໆແດ່ຫັ້ນນະ. ອ່ະ ຊິໄປຂຶ້ນເບິ່ງສາວນ້ອຍເພິ່ນເຮັດກິນອີ່ຫຍັງນໍ. ໄຟຈົນມອດ. ໄຟຈົນມອດ. ອໍ ໂຕຫັ້ນນະ ເສື້ອຜ້າເຂົາກໍຕາກເຕັມຢູ່ຫັ້ນ. ມີບ່ອນນັ່ງຢູ່ບໍ່? ນັ່ງຍໍໆນີ້ແຫຼະ. ມັນໄດ້ຕາກຫຍັງໄວ້ຕິຢູ່ນີ້? ໃສ່ເບິ່ງຄົວເຂົາກ່ອນ. ຄົວນີ້ ຄົວບ້ານໆ ພີ່ນ້ອງເອີຍ. ນີ້ເພິ່ນຊິຫຸງເຂົ້ານີ້. ເອີຍເນາະ. ຫຸງເຂົ້າກໍຫຸງໃສ່ແບບໃສ່ໝໍ້ເດ້ພີ່ນ້ອງເອີຍ. ແບບລຸ້ນສະໄໝແມ່ເຮົາໂລດນະນີ້ນະ. ສະໄໝເຮົາກໍຍັງທັນເດີ. ຫຸງເຂົ້າມັນບໍ່ມີໄຟເດ້ ໄຟບໍ່ມີມາກ່ອນ. ກໍຊິຫຸງແຕ່ເຕົາແບບນີ້. ອ້າວ ມັນຊິຕິດຢູ່ບໍ່ນະ? ເບາະຊະໜ້ອຍ. ໂດຍ ຕິດ. ຊິຕິດຢູ່ບໍ່? ບໍ່ໄດ້ມີທົ່ງມີຖ່ານບໍ່ນີ້ນະ? ບໍ່ມີ. ເອີຍ ພຸ້ນນະ ເປົ່າເອົາອີກ. ໜຶ່ງ ສອງ ຫັ້ນນະ ຂັບມັນແລ້ວເນາະ. ດຶງແລ້ວເນາະ. ໝໍ້ຂົ້ວຈີ່ຫຼໍ່ບໍ່ອັນນະ? ແກງເອົາ. ແກງຈີ່ຫຼໍ່ ກັບເຫັດ. ອັນນີ້ ອັນ ສອງດອກ ສີ່ດອກ. ແຜ່ນລຽບ ແຜ່ນລົບຢູ່ນີ້ເນາະ. ມີແລ້ວ. ໃຄແຕ່ວ່າລູກໆກິນແຫຼະເນາະ ພໍ່ກັບແມ່ນີ້ກິນນຳຫຼັງ. ໂດຍ. ອົດເອົາຈັກໜ້ອຍຈັ່ງກິນ. ປົກກະຕິຄືວ່າເຫັນເຂົາຂາຍ ຍັງບໍ່ຂາຍເນາະພີ່. ເອະ ອັນນີ້ມັນບໍ່? ມັນທຽນນະບໍ່? ມັນທຽນ. ມັນທຽນເດີພີ່ນ້ອງເດີ ນີ້ເດີ. ກັບອີ່ຫຍັງອັນນີ້? ໃຜໄປຂຸດອັນນີ້? ເຂົາໄປຂຸດມາ. ຂ້ອຍນີ້ແຫຼະ. ຫາມາມື້ນີ້ບໍ່? ໂດຍ. ເບິ່ງຈິຫຼໍ່ນະ ເບິ່ງເດີຫົວຫາ ແກງເຮັດຫຍັງອັນນີ້ນະ? ກັບເຫັດ. ນີ້ເດ້ ກະຕ່າ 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 ອັນລົດຕະຫຼາດເພິ່ນເນາະ. ມັນຈົນເລະ ອີ່ຫຍັງເລະນະ? ບໍ່ລະວັງບວບເລີຍ ຄືເຮັດເອເລ່ຢູ່. ໃຊ່ ອັນນີ້ ອັນນີ້ ແນມໄມ້ໃຫ້ດູ ແນມໄມ້ໃຫ້ດູ ນິດເບິ່ງ ຕັ້ງໄວ້ກ່ອນ ເຂົ້າໃຈໄປອີກ. ເບິ່ງເດີຊະໜ້ອຍ. ເຕົາໄຟ ຂ້ອຍວ່າຄັນເປັນຂ້ອຍນີ້ຢ້ານນັ້ນ ເຂົາຮຽກວ່າແນວໃດເກາະ ເປັນວິນກ່ອນເປົ່ານີ້. ໝູໄປໃສນີ້ ຄືໂຕໃຫຍ່ໂຕງາມແທ້? ໝູປ່າ. ປອດ ບໍ່ມີໝູຊິລ້ຽງ ໄກ່ເປັດກໍບໍ່ມີ. ອັນນີ້ໝູໂຕນີ້ມັນໄດ້ລູກຈັກເທື່ອແລ້ວ ຮູ້ຢູ່ບໍ່? ສອງສາມເທື່ອ. ເພິ່ນໄດ້ຢາກລ້ຽງໂຕອັນໝູນະ ຄືເຈົ້ານີ້ບໍ່ມີຫຍັງ ເວົ້າຕົງໆເດ້ ເພາະວ່າມັນກິນຫ້ຳເປືອງແລ້ວ ເຮົາຕ້ອງຫາເງິນຊື້ຂອງຊື້ຫ້ຳອີກ ຈັກຄົນຈັກໝູບາດນີ້. ໂອ້ຍ ຫ້ຳກໍໂລລະ 5000. ໂດຍ. ຊິໄປຫາທາງໃດ ຂະໜາດເຂົ້າກິນຍັງບໍ່ມີ. ເປັນແນວໃດ? ໄຟນີ້ກໍໄດ້ ບໍ່ລຸກເນາະ. ຕົກໃຈເບິດ. ຄິດວ່າໝໍ້ນະ. ມັນຊິໄດ້ກິນຢູ່ບໍ່ຊະອັນນີ້? ໄດ້ກິນຢູ່ ແລ້ວເຢັນໆພຸ້ນແຫຼະ. ມັນສຸກແລ້ວ. ເອົາຟືນເປົ່າໄຟ ບໍ່ໄດ້ເປົ່າແຕ່ເຫິງໃດເຮົາພີ່ນ້ອງ ບໍ່ໄດ້ເປົ່າໄດ້ໃນເຮືອນ. ໂອ້ຍ ລຸກຂຶ້ນນີ້ບໍ່ໝິ່ງເລີຍບໍ່? ໜ້າບໍ່ມືດບໍ່? ບໍ່. ມີແຕ່ໃສ່ແນວອ້ອຍຢ່າງດຽວໂລດ. ມັນບໍ່ລຸກ ບໍ່ກະໄຟຂີດໃສ່ໃຫ້ມັນລຸກ. ໄຟກະກົ້ມ ກົ້ມກະວິນຫົວ ລຸກມາເລີຍວິນຫົວ. ໂອ້ຍ ວິນນອນເປົ່າແບບນີ້ເລີຍນີ້. ບໍ່ໄດ້ວິນຫຍັງ. ຂອງເຂົາກໍນີ້ ຈັກເຂົາກິນປີສັງແດ່ນີ້ ໃນຖ້ວຍເຂົານີ້. ລົດຖີບ ອັນນີ້ຂອງລູກກິນບໍ່? ລົດຖີບນີ້ເຈົ້າຈຳໄດ້ບໍ່ນີ້? ເຮົາບໍ່ຊື້ເຂົ້າມາ. ລົດຖີບກະ ມັນໄດ້ຂຶ້ນມາຢູ່ນີ້ແລ້ວ. ຕີນແປບໍ່ນີ້? ຕີນແປ ປີກະແຕກ. ບັດລູກໄປໂຮງຮຽນເຮັດແນວໃດສະປີນີ້? ຊິແປງເອົາແຫຼະ ຊິໄປຫາເງິນຫຼາຍໆ. ແປງເອົາບໍ່? ໂດຍ ຊິໃສ່ບີໃຫ້ແຫຼະ ໃຫ້ເຂົາໄປໂຮງຮຽນ. ໃສ່ບີປ່ຽນຢາງ ມັນແຄ່ນັ້ນມັນກໍປັ່ນໄດ້ແລ້ວ. ແມ່ນ ໃສ່ບີປ່ຽນຕີນໃໝ່. ແຕກນີ້ກໍເຮັດ ແຕກໝົດ. ເອົາໃສ່ອີກນະ ຟືນໜ້ອຍໆນີ້ ຂ້ອຍຢ້ານຈະໄດ້ເປົ່າຢູ່. ໄມ້ອັນນີ້ມັນຄວັນຢູ່ແລ້ວ ໄມ້ເມືອດ ຟືນໄມ້ເມືອດ. ຟືນບໍ່ລຸກລະຟືນອັນນີ້. ບໍ່ກິນໃສ່ຟືນກັນເນາະ. ຖ່ານບໍ່ມີບໍ່? ບໍ່ ບໍ່ມີຖ່ານ. ໂອ້ຍ ສອງເທື່ອແລ້ວເດ້. ຂ້ອຍຖາມຫາໃດ. ຂ້ອຍກໍໄປນຳກັນແຫຼະເນາະ. ເຕົາກໍບໍ່ມີບໍ່? ເຕົາດັງຖ່ານນະ. ບໍ່ມີ. ໂອ້ຍ ເຂົາເຄີຍມີຢູ່ບໍ່? ບໍ່. ບໍ່ເຄີຍມີ. ບໍ່ເຄີຍມີຕິ? ໂດຍ. ເຈົ້າເຕົາດັງຖ່ານໃນຟືນນີ້ ບໍ່ດີຫາຍາກອີກ. ໂດຍ. ຟືນໃຫຍ່ໆ ມັນໃສ່ບໍ່ໄດ້ເດ້ນີ້. ຍາມນີ້ມັນຍາກໄດ໋ພີ່ນ້ອງ. ໃຜເຮັດອັນແນວດັງໄຟນີ້ນະ ຮ້ານອັນນີ້ນະ ບໍ່ ແມ່ກິນກັບລູກຊາຍ. ເມຍເຮັດເອງເດ້. ເມຍເຮັດເອງ. ສາວນ້ອຍໄດ້ເຮັດນີ້ ທີແລກອັນວ່າບ່າວຊວນມາແລ້ວ ບໍ່ແມ່ນ. ລູກກັບແມ່ນີ້ແຫຼະເຮັດ. ຄືບໍ່ໃຫ້ຜົວເຮັດ ຜົວນະ. ໂອ້ ເຮັດຕິດກັບອັນນັ້ນເລີຍບໍ່ນີ້? ໂດຍ. ໄອເດຍເນາະ ໄອເດຍຂອງເພິ່ນ ຕອກຕິດກັບຕົວນັ້ນເລີຍເດ້. ລູກສາວວ່າ ຄືຍາກບໍ່ແມ່ເອີຍ ເຈົ້າດັງໄຟວ່າ ມາ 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 ຂ້ອຍຊິເຮັດໃຫ້. ເອົາຫັນມາພີ້ບັດ ຕິດແຫຼະ. ແກງຈິຫຼໍ່ສະເພາະນັ້ນນະ. ໂດຍ ແກງຈິຫຼໍ່ໃສ່ອີ່ຫຍັງເກາະ? ກັບເຫັດ ເຫັດອັນນັ້ນ ເຫັດດິນ. ກິນເຂົ້າແຊບຢູ່ບໍ່? ແຊບຢູ່ ກະເມື່ອຍ ເຮັດວຽກຫຼາຍແລ້ວເມື່ອຍ. ໂອ້ ກະເມື່ອຍແຫຼະ ຄົນນັ້ນແນວໃດກໍ ນອນກາງຄືນບໍ່ໄດ້ຫຼັບແຫຼະ. ຄູ່ມື້ນີ້ໄດ໋. ໂດຍ. ເປັນແນວໃດຄືວ່ານອນບໍ່ຫຼັບ? ຄັນທາງແມ່ກໍມີ ທາງແມ່ນີ້ ທາງນີ້ກໍບໍ່ມີ ທາງນັ້ນກໍບໍ່ມີ ຊິຫາທາງໃດກໍບໍ່ມີ. ເພິ່ງພາອາໄສທາງໃດກໍບໍ່ໄດ້ ຊິໄປຫາທາງນັ້ນ ທາງນັ້ນກໍເອົາໂຕກໍຊິບໍ່ລອດຄືກັນ ບໍ່ກຸ້ມບໍ່ຫຸ້ມອີກ. ເອື້ອຍນ້ອງເດ້ຊະ ທາງນີ້ເປັນຈັ່ງໃດ? ເອື້ອຍນ້ອງເຂົາ ເອື້ອຍນ້ອງທາງຜົວວ່າແນວໃດ? ເອື້ອຍນ້ອງກໍມີ. ຢິບຢືມເພິ່ນໄດ້ຢູ່ບໍ່? ສົມມຸດວ່າເຮົາແບບຫາບໍ່ທ່ວງບໍ່ທັນນີ້ນະ. ເຮົາບໍ່ຢາກໃຫ້. ເງິນຄຳກໍຍັງເຂົາບໍ່ຢາກໃຫ້ ຢືມກໍເຂົາບໍ່ຢາກໃຫ້. ບໍ່ຢາກໃຫ້ແຫຼະ ເພາະວ່າເຂົາກໍຮູ້ຢູ່ເຮົາເປັນແນວໃດເນາະ. ຄັນໃຫ້ໄປບັດຈັກ ຍາມໃດເຮົາຊິໄດ້ຄືນເຂົາແບບນີ້ນະ ເຮົາແບບ ເຂົາຢ້ານບໍ່ໄດ້ຄືນ ເຮົາບໍ່ມີລາຍໄດ້ ແລ້ວກໍບໍ່ມີຫຍັງໄປເປັນຫຼັກຄ້ຳປະກັນເຂົາອີກຫັ້ນນະ ເພາະເຮົາບໍ່ມີຫຍັງເດ້ຊະ ເຮົາກໍບໍ່ໄດ້ເຮັດຫຍັງ ບໍ່ມີວຽກມີງານ ມັນມີການທຳ ວ່າມີງົວຕົວດຽວກໍຕຸຍຊ້ຳຫັ້ນແຫຼະ ງົວນ້ອຍຕົວນັ້ນ ແມ່ນຈະບໍ່ ຕຸຍເລີຍ ເອີ ມັນຕຸຍແຕ່ເຫິງ ຕາຍແລ້ວ ແລ້ວສົມຂ້ອຍແລກເອົາເຂົ້າສອງສອບ ແລກເຂົ້າສອງສອບ ງົວຕົວນັ້ນກໍ ມັນເປັນຫຍັງ ມັນເຫງົາບໍ່? ໂດຍ ເອົາແລ້ວຜົວນະເປັນແນວໃດຄູ່ມື້ນີ້ ກັບໄປຕົວເກົ່າບໍ່? ເຈົ້າວ່າ ບໍ່ ບໍ່ໄດ້ກັບອັນນັ້ນຕົວເກົ່າ ບໍ່ໄດ້ກັບບໍ່? ບໍ່ ບໍ່ມີເງິນບໍ່ມີຄຳແລ້ວບໍ່ໄດ້ກິນ ບັດມີໄດ້ກິນຢູ່ບໍ່? ບໍ່ ຄັກແນ່ເດ້ ໂດຍ ບໍ່ໃຫ້ມາເວົ້ານຳຫຼັງ ບໍ່ໃຫ້ມາເວົ້ານຳຫຼັງເດ້ ບໍ່ ບໍ່ໄດ້ກິນ ດີແລ້ວຄັນວ່າບໍ່ກິນ ເປັນແນວໃດຊະ ຄືເວົ້າຫຼາຍແທ້ຊະ ຜົວຄູ່ມື້ນີ້ ເວົ້າຫຼົງໆລືມໆ ເວົ້າເລື່ອງໂທລະສັບໄປແຫຼະ ມັນຜ່ານມາແຕ່ເຫິງ ຕອນນັ້ນກໍເວົ້າແຫຼະ ຕັ້ງແຕ່ຍັງບໍ່ໄດ້ເຮືອນ ສຸກແລ້ວບໍ່ແກງກິໂລນະ? ສຸກແລ້ວ ຂ້າງກັນແມ່ ອັນນັ້ນບໍ່ມີນ້ຳບໍ່? ບໍ່ ອີຫຍັງອັນນະ? ຊິຫຸງເຂົ້າ ເຂົ້າໜຶ້ງນະເບິດແລ້ວ ໂດຍ ຊິກິນເຂົ້າຫຸງບາດນີ້ ໂດຍ ເຂົ້າລະບໍ່ຫຼາຍໜຶ້ງເຂົ້າ ແບບ ອັນນີ້ນະ ແມ່ນ ອັນນີ້ແບບ ແຕ່ບ່າວລາວຍັງນ້ອຍໂລດນະ ອຶດເຂົ້າອຶດນ້ຳຄືກັນແຫຼະ ພໍ່ແມ່ບໍ່ກຸ້ມຢູ່ກຸ້ມກິນນີ້ກໍຊິຫຸງເຂົ້າກິນນຳກັບແກງໜໍ່ໄມ້ແຫຼະນີ້ ອັນນີ້ຄືກັນ ສົມມຸດວ່າເຂົ້າໜຽວນີ້ໃຫ້ລູກກິນ ພໍ່ແມ່ນີ້ກິນເຂົ້າຫຸງເຂົ້າຈ້າວເອົາ ໂອ້ ລູກເຂົາບໍ່ໄດ້ຮູ້ຈັກໄປຫຍັງເດ້ ເຂົາຫຍອກກັນຫົວຊິອິດຈະອ້ອຍ ເບິ່ງກັນເວົ້າກັນຈານີ້ ຄືວ່າບໍ່ຄືເກົ່າ ຫຼືວ່າເຈົ້າບໍ່ຮູ້ບໍ່? ບໍ່ຈັກແຫຼະ ແລະລູກປີນີ້ຊິໄດ້ໄປໂຮງຮຽນຢູ່ບໍ່? ຄັນເປັນແນວນີ້ ຊິມີເງິນມີຄຳຕິຊື້ຊຸດ ຊື້ ຊຸດຍັງຢູ່ ເອີ ໃສ່ຊຸດເກົ່າເນາະ ໂດຍ ປຶ້ມສໍກັນຍັງມີຕິ ຕອນນະບ່າວລາວເອົາມາແຈກຫັ້ນເດ້ ມີຢູ່ ເອີ ເກັບໄວ້ຢູ່ຕິ? ໂດຍ ໂອ້ ບອກແລ້ວວ່າຂຽນເບິດປີກໍບໍ່ເບິດ ໂດຍ ເກັບໄວ້ຢູ່ ມັນບໍ່ອັນນັ້ນ ບໍ່ມີແຕ່ເກີບຫັ້ນແຫຼະເພິ່ນວ່າ ບໍ່ມີເກີບ ບໍ່ກິນກໍບໍ່ມີເກີບ ຜູ້ໃດກໍຍ່າງ ໂອ້ ບໍ່ມີເກີບ ອີແມ່ເອີຍ ບໍ່ຊື້ໃຫ້ ຂ້ອຍວ່າຂ້ອຍບໍ່ມີລູກ ມີແຕ່ພວກ ບໍ່ມີເງິນລູກເອີຍ ມີແຕ່ພວກປາຕີນເປົ່າບໍ່ດຽວນີ້ ໂດຍ ເອີ ແມ່ກໍໃສ່ເກີບຂາດຢູ່ ເອີ ແມ່ກໍໃສ່ເກີບຂາດ ໂດຍ ໂອ້ຍ ລືມເບິ່ງເນາະ ຫົວເກີບນັ້ນຂາດເຄິ່ງໜຶ່ງ ໃສ່ນັ້ນແຫຼະ ຍອມໄປເລີຍ ມື້ໃດລະຊິຂາດເຄິ່ງ ມີໄກ່ຈັກໂຕດຽວນີ້? ພາກັນລ້ຽງໄກ່ຈັກໂຕ? ບໍ່ມີໄກ່ພໍໂຕ ເປັດກໍບໍ່ມີ ບໍ່ມີ ອີຫຍັງບໍ່ມີກະ ເຄີຍມີຢູ່ບໍ່? ເຄີຍມີຢູ່ຕອນ ມັນເປັນແນວໃດ? ແລ້ວບໍ່ມີເຂົ້າມີນ້ຳໃຫ້ຂາຍ ນັ້ນເດ ນັ້ນເດ ເຫດຜົນຂອງມັນເຫັນບໍ່? ປານນີ້ຢາກລ້ຽງໝູ ມັນແຮ່ງ ຢ່າຄິດ ກໍຍັງວ່າ ລ້ຽງໝູແຮ່ງເປືອງກວ່າເປັດກວ່າໄກ່ເດີ ເບິ່ງເຮົານີ້ກວ່າເຂົ້າຫ້ຳສອບໜຶ່ງເທົ່າດຽວໜຶ່ງ ຂະໜາດໝູຕົວດຽວຫັ້ນເນາະ ເອີຍ ມັນໃຫຍ່ເທົ່າໃດມັນແຮ່ງກິນເປືອງກິນຫຼາຍ ໄດ້ຊື້ຫ້ຳແລ້ວມັນກິນຫຼາຍ ແຕ່ເຮົາພັດນີ້ໄດ້ລ້ຽງລູກກໍຍັງບໍ່ກຸ້ມເລີຍ ເປັນຕາເມື່ອຍນຳໃດພີ່ນ້ອງເອີຍ ແບບຄົນເຮົາມັນຊິແບບແນວໃດ ເຂົາຮຽກວ່າ ສັກຫຼັງບໍ່ເຖິງໜ້າ ສັກໜ້າບໍ່ເຖິງຫຼັງ ຫາແນວໃດກໍບໍ່ທ່ວງບໍ່ທັນ ເຮັດແນວໃດກໍບໍ່ພໍຢູ່ພໍກິນ ແນວນີ້ນະ ມັນເມື່ອຍເດ້ ບໍ່ໄດ້ຢູ່ໄດ້ເຊົາ ແຕ່ກໍພໍສ່ຳນັ້ນ ວ່າແລ້ວ ມັນກໍບໍ່ໄດ້ຫຼວງໄດ້ຫຼາຍເດ້ ຊິເຮັດທຳໄຮ່ທຳນາວັນລະແສນ ໄດ້ແບ່ງກັນແບ່ງຫຍ້າ ເຂົາໃຫ້ 10 ຊອກ ໄດ້ໝົດເຈົ້າ ແບ່ງກັບຫຍ້າບໍ່? ໂດຍ ເຂົາໃຫ້ 10 ຊອກ ປີແລ້ວນີ້ນະບໍ່? ໂດຍ ເອົາ ປີແລ້ວນີ້ໄດ້ພາກັນເຮັດຢູ່ບໍ່ ພູດຂອງອັນຜົວນີ້? ເຮັດຢູ່ ໄດ້ເທົ່າໃດ? ເຂົາໃຫ້ 10 ຊອກ ເອົ້າ ເອົາ ຜູ້ເມຍບໍ່ໄດ້ຢູ່ເດ້ ປີແລ້ວນີ້ ດຳໆນະ ເມຍບໍ່ໄດ້ຢູ່ ແລະປີນີ້ນີ້ຄືເຮັດຕ່າງຫາກບໍ່? ໂດຍ ລົດໄຖກໍບໍ່ມີ ຂາດໄວ້ຕັ້ງແຕ່ເຫິງສາມສີ່ມື້ ເປັນເດືອນພຸ້ນແຫຼະ ແຕ່ດຳອັນນັ້ນແຫຼະ ລົດໄຖກໍມີ ເຂົາເອົາເມືອບ້ານ ປີນີ້ນະເຮັດຕ່າງຫາກເນາະ. ໂດຍ. ບໍ່ໄດ້ໄປເຮັດນຳປູ່ນຳຍ່າແລ້ວ. ໂດຍ. ໄດ້ເທົ່າໃດກໍເປັນຂອງເຮົາປີນີ້. ໂດຍ. ໄດ້ສອບໜຶ່ງສອງສອບກໍເປັນຂອງເຮົາ. ໂດຍ. ບໍ່ໄດ້ແບ່ງກັບໃຜເນາະ. ໂດຍ. ຄິດວ່າຊິໄດ້ ຄັນເບິດນະ ຊິໄດ້ຮອດ 10 ສອບຢູ່ບໍ່? ບໍ່ໄດ້ດອກລູກລາວ. ບໍ່ໄດ້ຕິ? ໂດຍ. ໄດ້ດອກຫ້າສອບ ຄັນໄດ້ ມັນຊິໄດ້ໜ້ອຍ ມັນແຮງໜັກລົງບາດນີ້. ໜ້າລະບໍ່ຫຼາຍ. ບໍ່ໄດ້ໃສ່ປຸ໋ຍອີກ. ໂດຍ. ປຸ໋ຍກໍບໍ່ມີ. ຍັງບໍ່ມີ. ແຮງໜັກໜາພີ່ນ້ອງເອີຍ ບາດນີ້ແຮງຊິໜັກຊິໜາຂຶ້ນກວ່າເກົ່າ. ນາມູນເຮົາໃຫ້ ເຂົາໃຫ້ນະສອງໄຮ່ ສາມໄຮ່ ນາມູນນະ ແລ້ວຈຶ່ງໄປດຸດເອົາ ຕອນນັ້ນມີເງິນ. ເອີ ດຸດເພີ່ມ. ໂດຍ. ໄດ້ 10 ໄຮ່. ລວມເປັນ 10 ໄຮ່ບາດນີ້. ໂດຍ. ໄກບໍ່ນານີ້? ຫຼຸບນີ້ເດ້. ເຂົ້າກໍບໍ່ງາມ. ນາປູ່ນາຫຍ້າກໍຢູ່ນີ້ບໍ່? ໂດຍ. ນາຫຍ້າກໍເຂົາຫວ່ານເອົາ ນ້ອງຊາຍຫຼ້າເຮັດ. ແຕ່ເຂົາເຈົ້າມີຖຽງຢູ່ບໍ່ຢູ່ລຸ່ມນີ້? ບໍ່ມີ. ແຕ່ນ້ອງຊາຍກໍມາເຮັດ ມາຫາເຮັດນຳ. ບໍ່ໃຫ້ເຮັດນຳ. ໂດຍ. ແລ້ວຊິໄວ້ແບ່ງ. ເອີ ເອົາໄວ້ມື້ໜ້າມື້ໃນເນາະ ເພື່ອມີໂອກາດໄດ້ລົງໄປເບິ່ງເຂົ້າເຂົາ. ຕອນນັ້ນ ມັນເປັນຈັ່ງໃດ? ບໍ່ແຊນລົງໄປເບິ່ງ. ໂອ້ຍ ວ່າເຂົ້າ ເຂົ້າກໍບໍ່ງາມ. ບໍ່ງາມແລ້ວ. ເອີ ບໍ່ໄດ້ໃສ່ປຸ໋ຍເດ້. ເບົາອັນນັ້ນ ຂະໜາດເຂົ້າເຮົາໃສ່ປຸ໋ຍ. ເບົາແຊນ ເບົາແຊນ ເບົາຈິດລົງ. ເບິ່ງບໍ່ ຂະໜາດເຮົາໃສ່ປຸ໋ຍຍັງສ່ຳນັ້ນ. ເຂົ້າແມ່ຍ່າສຸຂ້ອຍກໍພໍງາມຢູ່ ເຂົາໃສ່ປຸ໋ຍໃສ່ຂີ້ແກບຢູ່ບ້ານກໍພໍ. ຂອງຂ້ອຍກໍບໍ່ມີປຸ໋ຍ ບໍ່ມີຫຍັງ ເຂົາທຳມະຊາດ ບໍ່ມີ. ບໍ່ເຄີຍໃສ່ເນາະ. ໂດຍ. ເຮັດນາ ເຮັດໄປຕາມທຳມະຊາດຊື່ໆ ພີ່ນ້ອງເອີຍ. ໂດຍ. ແບບ ເຮັດຕາມມີຕາມເກີດ. ເຮັດເສຍເຫື່ອເສຍແຮງຊື່ໆ ໄດ້ເຮັດນາຄູ່ມື້ນີ້. ແຕ່ແບບເຮັດແບບນີ້ນະ ເຮັດແບບເຮັດຖິ້ມ ເຮັດປະ ດຳໄວ້ຊື່ໆເດ້ ບໍ່ໄດ້ມີ ເຮັດຖິ້ມເຮັດປະຊື່ ໆ. ແລ້ວແຕ່ວ່າມັນຊິ ເປັນໃດ ຢ່າພາເອົາມາ ຢ່າພາເອົາມາ ເອົາກ່ອນ ເອົາລູກກ່ອນ. ເອົາກ່ອນ ຢ່າພາເອົາມາກວນເດ້. ໃຫ້ຜູ້ເອົາເຂົາໄປຫຼິ້ນຢູ່ໃນພຸ້ນລູກ. ເອົາລູກໄປຫຼິ້ນກ່ອນຈັກໜ້ອຍກໍແລ້ວແຫຼະ. ຢາກກິນເຂົ້າ. ໃຜຢາກກິນເຂົ້ານະ? ລູກຢາກກິນເຂົ້າອີກບໍ່? ໂດຍ. ຕັກໄປເລີຍ ອັນນັ້ນໃຫ້ເຂົາ. ເຂົ້ານະເບິດແລ້ວໃນຕິບນີ້. ຍັງບໍ່ຫຼາຍ. ມີຢູ່ບໍ່? ຫາເບິ່ງດູ. ອັນນີ້ ເຫຼືອເທົ່ານີ້ແມ່ນບໍ່ ເຂົ້າໜຶ່ງ? ໂດຍ. ຊີວິດອັນຕະຄັດ. ເຈົ້າຊິເບິ່ງຢູ່ບໍ່? ຊິເບິ່ງຢູ່ບໍ່? ເຂົ້ານະ ເຫຼືອຢູ່ປັ້ນໜຶ່ງ. ອີ່ມຢູ່ແລ້ວ. ເຫຼືອຢູ່ປັ້ນໜຶ່ງເນາະ. ອີ່ມຢູ່. ພາບນີ້ ກິນແລ້ວເດ້ ໜຶ່ງນີ້ເດ້. ເດັກນ້ອຍເຂົ້າອຶດແຮງ ລູກກິນ ກິນເຂົ້າແຊບ. ກິນຫຼາຍເນາະ. ໃຜຢາກກິນເຂົ້ານະ? ມັນບໍ່ຮູ້ດອກວ່າເຂົ້າບໍ່ມີນະ. ບັກໂຕລ່າບໍ່ ຢາກກິນເຂົ້າບໍ່? ເອີ ເອົາ ຄືວ່າກິນແລ້ວແມ່ ຄືວ່າກິນໄປແລ້ວ. ວ່າຊິເອົາເງິນໃຫ້ເພິ່ນ ພີ່ນ້ອງເອີຍ ປ້າວິຄືເກົ່າຫັ້ນແຫຼະ ຝາກເງິນມາໃຫ້ 1000 ໜຶ່ງ. ມີຢູ່ບໍ່ໂທລະສັບໃຊ້? ເບິດຄອບຄົວຫັ້ນແຫຼະ. ມີ. ເນາະ ເບິ່ງຢູ່ບໍ່ດຽວນີ້? ເບິ່ງຢູ່. ເບິ່ງຄລິບຫັ້ນໃດ? ໂດຍ. ເບິ່ງຄລິບລຸງລາວ ເບົາແຊນ ເບິ່ງຄູ່ມື້. ເມື່ອຄືນນີ້ກໍເບິ່ງ ບອກກິນວ່າລຸງລາວພາເພີນ. ເອີ ເບົາແຊນກິນອັນນັ້ນບັກຂໍ ວ້າ ໂຕຄືແຊບບໍ່ແມ່ວະ. ຍັງເບິ່ງ ຍັງຕິດຕາມກັນຢູ່ເນາະ. ໂດຍ. ຄືມີເງິນ ຄືມີເງິນເຕີມ. ເຕີມແຕ່ເຫິງເດ້ ແລ້ວປະຢັດເບິ່ງແລ້ວ. ເຖິງເທື່ອໜຶ່ງ. ສາວນ້ອຍນີ້ຮູ້ຈັກເງິນຢູ່ບໍ່? ຮູ້ຢູ່ບໍ່? ຮູ້. ຮູ້ເນາະ. ໂດຍ. ຊິໄຄກວ່ານາງລອຍຕິຊະ. ລອຍມັນຮູ້ອັນນັ້ນ ບວກກັບສະໝອງມັນບໍ່ດີແນ່ ມັນກໍເລີຍເຂົ້າ ກັນຕື່ມ. ອ່ະ ພີ່ນ້ອງເອີຍເນາະ ໄດ້ຈັກນາທີແລ້ວ? ໂອເຄແລ້ວ ກະຕາມນັ້ນແຫຼະເນາະ ກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະຊະເນາະ ຊິເອົາໃຫ້ຫຼັງໄມດີກວ່າ ມາຖາມ ອັນນີ້ຄືຫຼັກໆເລີຍ ຄືບ່າວລາວມາຖາມວ່າ ຜົວເຈົ້ານີ້ກັບໄປຄືເກົ່າບໍ່ເດີ. ໂດຍ. ເພາະວ່າຜູ້ໃຫຍ່ເພິ່ນກໍເບິ່ງຢູ່ຫັ້ນນະ. ໂດຍ. ຖ້າວ່າກັບໄປຄືເກົ່າແລ້ວ ຄືຈົບເລີຍໄດ໋ ຂ້ອຍບໍ່ມາວົນວາຍເລີຍດະບາດນີ້. ໂດຍ. ມີແຕ່ປ່ອຍໄປຕາມມີຕາມເກີດນີ້ແຫຼະບາດນີ້. ໂດຍ. ຜູ້ໃຫຍ່ເພິ່ນກໍສົງສານເດັກນ້ອຍຫັ້ນແຫຼະ ສົງສານລູກໆຫັ້ນແຫຼະ. ໂດຍ. ແຕ່ກັບຫຼືບໍ່ກັບນີ້ກະລູກເມຍນີ້ຊິຮູ້ດີພີ່ນ້ອງເອີຍ ເພາະວ່າຢູ່ນຳກັນຫັ້ນນະ. ໂດຍ. ໃຊ້ຊີວິດຢູ່ນຳກັນນີ້ເຂົາຊິຮູ້ດີ ວ່າຊິເວົ້າຄວາມຈິງບໍ່ ຫຼືບໍ່ເວົ້າເທົ່ານັ້ນແຫຼະ. ຫຼືວ່າບໍ່ກ້າເວົ້າ ຫຼືວ່າຫຍັງເພິ່ນ. ອັນນີ້ຜູ້ນີ້ກໍນະ ຍ່າງຫຼົບໄປຫຼົບມາ ສົງໄສຢາກຟັງ. ບໍ່ກ້າເວົ້າ. ໃຜຢາກກິນເຂົ້າ ຈັກໜ້ອຍຈັ່ງກິນອີ່ນາງ ຈັກໜ້ອຍຈັ່ງກິນເດີ ຈັກໜ້ອຍຈັ່ງຈາໂດຍ ຈັກໜ້ອຍຈັ່ງຈາໂດຍ. ຂອບໃຈຫຼາຍໆເດີ ຜູ້ຫຼັກຜູ້ໃຫຍ່. ເກັບ. ໂອເຄເນາະ ກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຂອບຄຸນຂອບຄຸນເດີ FC ທີ່ເຂົ້າມາເບິ່ງມາຊົມເນາະ. ອັນນີ້ກະປ້າວິຄືເກົ່າຫັ້ນແຫຼະ. ໂດຍ. ເພິ່ນຝາກໄວ້ໃຫ້ຕິດຕົງຕິດໂຕຫຍັງປະມານນີ້ນະ. ໂດຍ. ລາວບໍ່ເຊື່ອ ລາວຢ້ານນະ ຜົວເຈົ້ານີ້. ໂດຍ. ກັບໄປຫຼິ້ນໄປກິນຄືເກົ່າ. ໂດຍ. ຫົວໝູ່ບໍ່ໄດ້ໄປໃສ ໄປເຮັດນຳກັນ ດຳນາດຳໄຮ່ ດຳນາ ໄປເຮັດນຳກັນ. ສົມມຸດວ່າເດີ ຄ່ຳໆກາງຄືນບໍ່ໄດ້ໄປ ນອນ. ຄືວ່າເວົ້າຫຼາຍກາງຄືນ ເວົ້າຢູ່ບໍ່ຄູ່ມື້ນີ້? ເວົ້າຢູ່. ເວົ້າ ເວົ້າກັບໃຜ? ເວົ້າຜູ້ດຽວ. ນັ້ນເດ ເປັນອີ່ຫຍັງຄືເວົ້າຊະ? ວ່າອັນນັ້ນເຂົາທຳພະ ແລ້ວກໍວ່າເກັບໂທລະສັບ ແລ້ວເກັບໂທລະສັບ ແລ້ວໄປສົ່ງບ້ານເກົ່າ. ເວົ້າແຕ່ໂຕເກົ່ານະ. ແລ້ວວ່າເຂົາຢາກໄດ້ຜ້າຂາວ. ກໍຄືວ່າເຮັດແລ້ວຕັ້ງແຕ່ມື້ເຫິງ ຄືວ່າເວົ້າວ່າເຮັດແລ້ວ. ແລ້ວສຸຂ້ອຍເຮັດຢູ່ບ້ານຕາແລວ ເຮັດດຽວນີ້ກໍບໍ່ໄດ້ເວົ້າແລ້ວ. ດີແລ້ວ. ດີແລ້ວຕອນນັ້ນ. ເຂົາຢາກໄດ້ຜ້າຂາວ. ແຕ່ສຸຂ້ອຍເຮັດໃຫ້ຜ້າຂາວ. ຕາມນັ້ນແຫຼະພີ່ນ້ອງເອີຍເນາະ ກໍຊິໄດ້ຈົບຄລິບໄວ້ສ່ຳນີ້ກ່ອນເນາະ. ຂອບຄຸນຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມ. ຂອບໃຈ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າ. ສູ້ໆ ສູ້ໆ ເປັນກຳລັງໃຈໃຫ້ ສູ້ຕໍ່ໄປຫັ້ນແຫຼະ ເຮັດແນວໃດ. ໂດຍ. ສູ້ໄປຕາມ ຂອງເຈົ້ານັ້ນ ມີຕາມເກີດເຮົາຫັ້ນແຫຼະ ສູ້ໄປ ດີ້ນລົນກັນໄປຕໍ່ໄປເນາະ. ໄດ້ຍິນແລ້ວບໍ່? ໂດຍ. ອ້າວ ສະບາຍດີ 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 ສະບາຍດີລຸງລາວ ບ່າວເພີນ. ສະບາຍດີ ສະບາຍດີ.